ໃນວັນທີ 12 ມັງກອນ 2019 ນີ້, ທາງກອງບັນຊາການທະຫານແຂວງບໍ່ແກ້ວ ໄດ້ຮັບແຫຼ່ງຂ່າວຈາກຮາກຖານວ່າ ຈະມີການຂົນສົ່ງຢາເສບຕິດລາຍໃຫຍ່ຢູ່ເຂດບ້ານສີດອນມີ ຫາບ້ານຫ້ວຍໄຄ້ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ດັ່ງນັ້ນ, ທາງກອງບັນຊາການທະຫານແຂວງຈຶ່ງໄດ້ແຕ່ງຕັ້ງໃຫ້ຫ້ອງການ ປກສ ປກຊ ກອງປະຕິບັດງານ 034 ກອງສືບຂ່າວ ໄປສົມທົບກັບກອງຮ້ອຍຊາຍແດນ 122 ເພື່ອຕິດຕາມຢູ່ເຂດດັ່ງກ່າວ ຕາມການລາຍງານຂອງຮາກຖານ. ເຖິງເວລາປະມານ 10 ໂມງເຊົ້າຂອງວັນທີ 13 ມັງກອນ 2019 ຈຶ່ງໄດ້ພົບເຫັນລົດເປົ້າໝາຍຢູ່ເຂດບ້ານຫ້ວຍລົມ ຫາບ້ານຫ້ວຍໄຄ້ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ຈຶ່ງໄດ້ກວດກາລົດກະບະວີໂກ້ຄັນດັ່ງກ່າວ ໝາຍເລກທະບຽນ ນຂ 5888 ກຳແພງນະຄອນ, ເຊິ່ງຂັບຂີ່ໂດຍທ້າວ ຊົງທໍ ອາຍຸ 27 ປີ ຢູ່ບ້ານທ່າບູ ເມືອງນ້ຳບາກ ແຂວງຫຼວງພະບາງ. ຜ່ານການກວດຄົ້ນ ໄດ້ພົບເຫັນຢາເສບຕິດຈຳນວນ 26 ເປົາ ຢູ່ໃນລົດຄັນດັ່ງກ່າວ ຄື ຢາເສບຕິດປະເພດຢາບ້າຈຳນວນ 23 ເປົາ, ລວມມີ 2883 ມັດ ເທົ່າກັບ 5,764,000 ເມັດ. ເຮໂຣອິນຈຳນວນສາມເປົາ, ລວມມີ 90 ຄູ່ ເທົ່າກັບ 180 ແທ່ງ ແລະ ເງິນບາດໄທຈຳນວນ 15,000 ບາດ. ຜ່ານການສືບສວນສອບສວນໃນເບື້ອງຕົ້ນ, ຜູ້ກ່ຽວຮັບສາລະພາບວ່າ ຢາເສບຕິດຈຳນວນດັ່ງກ່າວ ແມ່ນຮັບມາຈາກບຸກຄົນບໍ່ຮູ້ຊື່, ເພດຊາຍ, ອາຍຸປະມານ 27 ປີ ຢູ່ບ້ານສີດອນມີ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ແລະ ຈະໄປສົ່ງຢູ່ຈຸດນັດໝາຍ, ຈະໄດ້ຮັບເງິນຄ່າຈ້າງເປັນເງິນຈຳນວນ 200 ລ້ານກີບ, ແຕ່ຍັງບໍ່ທັນໄດ້ຮັບເທື່ອ. ເມື່ອໄປຮອດຈຸດນັດໝາຍ ຈະມີຄົນມາຮັບເອົາເຄື່ອງ ແລ້ວຈຶ່ງໄດ້ຮັບເງິນ. ປັດຈຸບັນຄະດີດັ່ງກ່າວ ທາງເຈົ້າໜ້າທີ່ຂອງພວກເຮົາພວມດຳເນີນການສືບສວນສອບສວນຂະຫຍາຍຜົນ ຊອກຫາຫົວໂປ່ຕົວການມາດຳເນີນຄະດີຕາມລະບຽບກົດໝາຍຕໍ່ໄປ.